ປດພະຍາດຮ້າຍກັບຖັງເຊົາ ແລະ ເຫັດລິນຈື. ໜຶ່ງ, ພະຍາດໄຕ. ຖັງເຊົາມີສ່ວນຊ່ວຍສຳລັບຜູ້ປ່ວຍພະຍາດໄຕ, ຕອມໝວກໄຕ, ຟື້ນຟູສຸຂະພາບຜູ້ທີ່ຟອກໄຕ, ຊ່ວຍປ້ອງກັນອາການອັກເສບ, ໂດຍສະເພາະຮັກສາອາການໄຕອັກເສບ. ສອງ, ພະຍາດເສັ້ນເລືອດອຸດຕັນ. ຖັງເຊົາມີສ່ວນຊ່ວຍສະຫຼາຍລິມເລືອດ, ຕ້ານການແຂງໂຕຂອງເລືອດ, ປ້ອງກັນເລືອດອອກໃນສະໝອງ, ປ້ອງກັນພະຍາດຫົວໃຈຂາດເລືອດ. ສາມ, ພະຍາດເບົາຫວານ. ຖັງເຊົາມີສ່ວນຊ່ວຍຫຼຸດນ້ຳຕານໃນເລືອດ, ໃຫ້ຮ່າງກາຍເພີ່ມການເຜົາຜານ. ສີ່, ພະຍາດຄວາມດັນ. ຖັງເຊົາຊ່ວຍໃຫ້ລະບົບຫຼອດເລືອດ ແລະ ເລືອດມີພະລັງໃນການໄຫຼວຽນທີ່ດີ, ຊ່ວຍປັບສົມດຸນໃນການເຮັດວຽກຂອງຮ່າງກາຍໃຫ້ປົກກະຕິ, ຫຼຸດການເກີດຄວາມດັນສູງ ແລະ ຄວາມດັນຕ່ຳ. ຫ້າ, ພະຍາດຄໍເລສເຕີຣໍ. ຖັງເຊົາມີສ່ວນຫຼຸດຄໍເລສເຕີຣໍຊະນິດທີ່ບໍ່ດີ ຫຼື ເຮົາເອີ້ນວ່າ LDL, ເພີ່ມຄໍເລສເຕີຣໍຊະນິດດີ ຫຼື ທີ່ເຮົາເອີ້ນວ່າ HDL. ຫົກ, ພະຍາດມະເຮັງ. ຖັງເຊົາມີສ່ວນປ້ອງກັນການຫຼຸດຈຳນວນຂອງເມັດເລືອດຂາວ, ເພີ່ມເມັດເລືອດແດງ ໃນຜູ້ປ່ວຍທີ່ຕ້ອງຮັກສາພະຍາດດ້ວຍເຄມີບຳບັດ ແລະ ລັງສີບຳບັດ, ມີສ່ວນຊ່ວຍຫຼຸດອາການຂະຫຍາຍໂຕຂອງເນື້ອງອກ ແລະ ເຊວມະເຮັງ. ເຈັດ, ພະຍາດປອດ. ຖັງເຊົາຊ່ວຍໃນການບຳບັດພະຍາດກ່ຽວກັບປອດ, ຟື້ນຟູອາການພູມແພ້ຂອງລະບົບທາງເດີນຫາຍໃຈ, ປ້ອງກັນພະຍາດຫອບຫືດ. ແປດ, ພະຍາດຫົວໃຈ. ຖັງເຊົາມີສ່ວນຊ່ວຍເພີ່ມປະສິດທິພາບຂອງການບີບໂຕຂອງຫົວໃຈ, ເພີ່ມປະສິດທິພາບຂອງກ້າມເນື້ອຫົວໃຈ ແລະ ບຳລຸງກ້າມເນື້ອຫົວໃຈໃຫ້ແຂງແຮງ ເພື່ອການສູບສີດເລືອດ ແລະ ໄຫຼວຽນເລືອດທີ່ດີ.